ການເດີນທາງໄປພັກໃຈທີ່ພູແດນເມືອງ ທີ່ກຳລັງເປັນເປົ້າໝາຍຂອງໃຜຫຼາຍໆຄົນ. ມື້ນີ້ໜູທິບຈະມາແນະນຳຂໍ້ມູນໃຫ້ ບໍ່ວ່າຈະເປັນທີ່ຕັ້ງວ່າຢູ່ໃສ, ທາງໄປຍາກບໍ່, ລົດເກັງລົດນ້ອຍໄປໄດ້ບໍ່, ໃຊ້ເວລາເທົ່າໃດໃນການເດີນທາງ, ຢູ່ຫັ້ນມີທີ່ພັກບໍ່ ແລະກະອາຫານການກິນເດເປັນແນວໃດ. ຄລິບນີ້ມີຄຳຕອບໃຫ້ທຸກຄົນເດີ້ ພ້ອມທັງມີເບີໂທທີ່ສຳລັບໃຜຈະໄປພັກຢູ່ຫັ້ນເພື່ອໂທຈອງນຳເນາະ. ກ່ອນອື່ນ ພູແດນເມືອງແມ່ນຕັ້ງຢູ່ທີ່ເຂດຊາຍແດນລະຫວ່າງເມືອງໝື່ນ ແລະ ເມືອງຊະນະຄາມ ຂອງແຂວງວຽງຈັນນີ້ເອງ, ຫ່າງຈາກຕົວເມືອງນະຄອນຫຼວງວຽງຈັນມາທາງປາກລາຍປະມານ 120 ກິໂລແມັດ, ໃຊ້ເວລາໃນການເດີນທາງກໍຈະປະມານ 2 ຊົ່ວໂມງປາຍນີ້ລະ. ເສັ້ນທາງກໍຈະເປັນເສັ້ນທາງຢາງ ແຕ່ວ່າກໍຈະມີຂຸມແດ່ເນາະ, ສະນັ້ນຕ້ອງຄ່ອຍໄປຄ່ອຍມາ. ສ່ວນລົດແມ່ນລົດເກັງໄປໄດ້ ລົດຈັກແມ່ນຊິວເລີຍ. ແຕ່ວ່າທາງຮ່ອມທາງຂຶ້ນປະມານ 800 ແມັດນີ້ຈະເປັນທາງດິນ ອາດລຳບາກແດ່ຫາກຖືກຊ່ວງທີ່ຝົນຕົກໜັກ, ແຕ່ຊ່ວງທີ່ພວກຂ້ອຍມາຕົ້ນເດືອນນີ້ແມ່ນທາງຂຶ້ນດີ ແຖມຍັງໄດ້ແສງຕາເວັນຕົກດິນສົ້ມໆອຸ່ນໆອີກ. ຄັກສຸດ. ອໍ ຢູ່ນີ້ເພິ່ນກໍມີບໍລິການທີ່ພັກ ແຕ່ວ່າເປັນແບບກາງເຕັນ. ໃຜຈະມາພັກທີ່ນີ້ຕ້ອງໄດ້ໂທຈອງກ່ອນ. ສ່ວນຄ່ານອນເຕັນແມ່ນຢູ່ທີ່ເຕັນລະ 250,000 ຫຼືເອົາເຕັນມາເອງກໍຈະມີຄ່າເສຍຫາຍຢູ່ທີ່ 150,000. ສ່ວນຕົວແນະນຳເອົາເຕັນມາເອງເລີຍຈະດີກວ່າ. ສ່ວນອາຫານການກິນແມ່ນເອົາມາເອງເລີຍ ຫຼືຈະໂທສັ່ງເມນູພິເສດໄວ້ລ່ວງໜ້ານຳເພິ່ນກ່ອນກໍໄດ້. ສ່ວນເຄື່ອງດື່ມແມ່ນຕ້ອງໄດ້ມາຊື້ຢູ່ທີ່ຮ້ານເພິ່ນ, ຊ່ວຍໆອຸດໜູນນຳກັນເດີ້ທຸກຄົນ. ທ້າຍນີ້ໃຜຈະມາສາມາດມາໄດ້ສອງແບບ. ແບບທີໜຶ່ງກໍຄືມີແຕ່ມາແວ່ເພື່ອຖ່າຍຮູບແລ້ວກໍກັບ ເພາະວ່າມັນກໍບໍ່ໄດ້ໄກເກີນໄປຈາກຕົວເມືອງແຮງ. ດີແທ້ແນະນຳອີກແບບກໍຄືການມານອນກາງເຕັນຢູ່ນີ້ ເພາະຈະໄດ້ຢູ່ເກັບແສງງາມໆໃນຊ່ວງຕາເວັນຕົກດິນ ຊ່ວງເວລາ 5-6 ໂມງແລງ. ຖ້າມາຖືກມື້ນີ້ ຄືຈຸຂ້ອຍແສງສົ້ມໆອຸ່ນໆ ຄັກສຸດ ໄດ້ອາລົມໂຣແມນຕິກແບບບໍ່ໃຫ້ວ່າເລີຍແຫຼະ. ອິດສາເດ້. ແຖມໄດ້ມານັ່ງຕົ້ມໝີ່ກັບອາກາດເຢັນໆຢູ່ເທິງພູ ພ້ອມທັງໝອກຕົກໃສ່ຫົວຈົນປຽກພຸ້ນລະ. ຖ້າຟ້າເປີດນີ້ກໍຈະໄດ້ແນມເຫັນດາວນຳອີກ. ພໍເຊົ້າມາກໍຈະໄດ້ເຫັນບັນຍາກາດທະເລໝອກແບບນີ້ເລີຍ ພວກເຈົ້າເອີຍ. ສຸດທ້າຍນີ້ໃຜຈະມາກໍແນະນຳມາຊ່ວງນີ້ເດີ້ ປາຍຝົນຕົ້ນໜາວນີ້ ທຳມະຊາດກໍຍັງຂຽວໆງາມໆ ແຖມມີທະເລໝອກອີກ. ຂ້ອຍຢາກແນະນຳໃຫ້ທຸກຄົນມາໃນມື້ທຳມະດາ ຖ້າສະດວກເນາະ ເພື່ອວ່າຄົນຈະບໍ່ຫຼາຍ ແລ້ວກະບໍ່ແຊວແຮງ. ແລະນີ້ເດີ້ເບີໂທທີ່ໃຊ້ຈອງຕິດຕໍ່ເພື່ອຈອງພື້ນທີ່ກາງເຕັນ ນີ້ເລີຍເບີອ້າຍໄພ.